ປັນຫຍັງມຸ້ງເຈົ້າກາງບໍ່ຫຸ້ມບໍ່? ບໍ່ຫຸ້ມ ມຸ້ງນ້ອຍໆໜຶ່ງ. ແລ້ວເຈົ້າເຮັດແບບໃດ ຈະໃຫ້ລູກນອນ? ລູກນອນ ລາງເທື່ອກໍປືກເຂົ້າແລ້ວກັນ ນອນແມະມຸ້ງເອົາ. ເຈົ້ານະ? ໂດຍ. ເຈົ້າເສຍສະຫຼະໃຫ້ລູກນອນ. ໂດຍ. ຜ້າຫຸ້ມເຈົ້າ ຜ້າແພເຈົ້າລະແມ່ນໃຫ້ລູກບໍ່? ໂດຍ. ໂຕເອງເດ້ຊະ? ໂດຍ ກໍຢ່າມັນ. ຢ່າມັນ. ໂດຍ. ເຮັດໄດ້ຈະແພງລູກເນາະ. ໂດຍ. ຫັ້ນນະພີ່ນ້ອງ ຄົນນ້ອຍນີ້ນະ ບ່າວລີຊື້ຂະໜົມມາໃຫ້. ເມຍທຳອິດນະ ເມຍເນາະ ເສຍກ່ອນ. ໂດຍ. ຕໍ່ມາລະແມ່ເຖົ້າບໍ່? ໂດຍ. ເມຍນີ້ເສຍຕອນລູກນ້ອຍຢູ່ໃນໝໍ້ກຳບໍ່? ລູກໄດ້ 9 ເດືອນ. ລູກອອກມາລະໄດ້ 9 ເດືອນ. ໂດຍ. ແລ້ວລະເສຍ. ໂດຍ. ແລ້ວລະຕໍ່ມາລະແມ່ເຖົ້າ. ແມ່ເຖົ້າ ດົນບໍ່ແມ່ເຖົ້າຈັ່ງເສຍ? ໄດ້ປີໜຶ່ງ. ລູກໄດ້ປີໜຶ່ງ. ໂດຍ. ປະມານເສຍປີດຽວກັນເລີຍບໍ່ ແມ່ເຖົ້າກັບເມຍ? ແມ່ເຖົ້າກັບເມຍຄົນລະປີ. ລູກໄດ້ປີທີສອງ. ອໍ ລູກໄດ້ 2 ປີ ແລ້ວແມ່ເຖົ້າເສຍ. ແລ້ວລະເຈົ້າລະຫອບມາພີ້. ໂດຍ. ຫອບມາພີ້. ແມ່ບາດນີ້? ແມ່ເສຍແຕ່ດົນແລ້ວແມ່. ອໍ ແລ້ວນ້ອງເຂົາຂາຍບາດ ດິນກໍ ດິນດອນຕອນຫຍ້ານ້ອງນຸ່ງຂາຍເບິດ. ໂດຍ. ນ້ອງລາວຂາຍ. ນ້ອງແບບນ້ອງແມ່. ໂດຍ. ຖືວ່າບໍ່ມີຫຍັງບາດນີ້. ໂດຍ. ເອົາເລີຍ ທີດຽວ ໜ້າເສົ້າໃຈເນາະພີ່ນ້ອງເນາະ. ນີ້ແຫຼະ ຄວາມອັນນັ້ນພີ່ນ້ອງເນາະ. ໂອ້ ຄວາມໜ້າສົງສານ ບ່າວຄຳຫຼ້າ. ເອົາ ພີ່ນ້ອງ ເປີດພາບຂຶ້ນມາກໍຄື FC ຊິຄຸ້ນໜ້າຄຸ້ນຕາຢູ່ ເບົາຫຼີນີ້ເນາະ ພີ່ນ້ອງເນາະ. ມື້ນີ້ສະບາຍດີເດີພີ່ນ້ອງ ສະບາຍດີ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນ. ມາມື້ນີ້ພີ່ນ້ອງເນາະ ກໍຄືມາຫາອ້າຍຜູ້ໜຶ່ງ ເຫັນທາງຄລິບບ່າວວຽງໄຊກັບຄລິບບ່າວຈິດລົງເນາະພີ່ນ້ອງເນາະ. ອ້າຍຜູ້ໜຶ່ງຢູ່ກັບລູກນ້ອຍເນາະ ເມຍຖິ້ມເມຍປະ ອ້າຍໜຸ່ມນອນກອງເຟືອງເນາະ ຢູ່ໝູ່ບ້ານນາເກັງພີ່ນ້ອງເອີຍເນາະ ບ້ານບ່າວສົງ. ມາມື້ນີ້ນະພີ່ນ້ອງເນາະ ມາກໍບໍ່ທັນພົບພໍ້ເພິ່ນດອກ ເພິ່ນຍ່າງໄປທາງນັ້ນ ລະເລີຍໃຫ້ເອື້ອຍຜູ້ໜຶ່ງເພິ່ນໄປຕາມໃຫ້ເນາະ ເພາະວ່າທາງໝູ່ຄູ່ກໍຊິມາຄືກັນ ລະເບົາຫຼີລະທີ່ຂີ່ລົດຈັກມາ ເພາະວ່າບໍ່ຮູ້ວ່າລົດໃຫຍ່ລົດເຕມັນເຂົ້າໄດ້ບໍ່ຫັ້ນນະ ເຮົາກໍເລີຍຂີ່ລົດຈັກມາເບິ່ງ ວ່າຊັ້ນຊະເນາະພີ່ນ້ອງເນາະ. ເບົາຫຼີກໍໄດ້ໂທຫາໝູ່ຄູ່ ແລ້ວກໍບອກໝູ່ຄູ່ວ່າຊິມາກ່ອນເດີ ເບົາຫຼີວ່ານະ ບ້ານເບົາຫຼີໃກ້ກວ່າເດ້ພີ່ນ້ອງ ກໍເລີຍຊິມາເບິ່ງພີ່ນ້ອງ ພື້ນທີ່ສະຖານທີ່ທີ່ລາວຢູ່ນະ ມັນເປັນຈັ່ງໃດເນາະ ເປັນຕາອີ່ຕົນແບບໃດ ເຄື່ອງຂອງມີແບບໃດແດ່ພີ່ນ້ອງເນາະ. ເບິ່ງຄືບໍ່ເປັນຕາແທ້ພີ່ນ້ອງເນາະ. ເອົາ ກ່ອນອື່ນກໍຝາກ FC ຕິດຕາມແດ່ເດີພີ່ນ້ອງ ເບົາຫຼີຕາມເຈີບ່ອນເພິ່ນຢູ່ແລ້ວໄດ໋ພີ່ນ້ອງເອີຍເນາະ. ເຮີ້ຍ ລືມເອົາໄມ້ກັນສັ່ນມາພີ່ນ້ອງ ວ່າຊິຖືຍ່າງເລາະພັດເນາະພີ່ນ້ອງ ໄມ້ກັນສັ່ນຢູ່ລົດເນາະ ເອົາລົດຈັກມາກໍເລີຍບໍ່ໄດ້ຖືມານຳ ລືມຢູ່ລົດ. ໂອເຄພີ່ນ້ອງ ໄປເບິ່ງນຳກັນເດີພີ່ນ້ອງ ໄປ. ທີດຽວ ນີ້ດອກພີ່ນ້ອງເນາະ ນີ້ບໍ່ບ່ອນຄົນຢູ່ພີ່ນ້ອງເນາະ. ເຮົາສອບຖາມຊາວບ້ານຢູ່ນີ້ນະວ່າໃຜຢູ່ນີ້ ກະເພິ່ນນະມາຢູ່ນີ້ ນອນນີ້ໃນມື້ກາງຄືນນະພີ່ນ້ອງເນາະ ນອນຢູ່ນີ້ແລ້ວກໍສາດແພກໍຄຸບໄປໄວ້ທາງນັ້ນແລ້ວ ເພິ່ນວ່ານະ ນອນໃນກະຕຽງນີ້ແຫຼະ ນອນນີ້ແຫຼະພີ່ນ້ອງເນາະ ກັບລູກນ້ອຍ ລູກເພິ່ນກໍອຸ້ມໄປນຳເນາະ ເພິ່ນລະເລີຍວ່າຊິໄປຕາມໃຫ້ ເພາະວ່າທາງຜູ້ຫຼັກຜູ້ໃຫຍ່ເນາະ ຜູ້ຫຼັກຜູ້ໃຫຍ່ກໍບອກເບົາອີ່ຫຼີມາເບິ່ງຢູ່ ວ່າຂາດເຫຼືອອີ່ຫຍັງບໍ່ຫັ້ນນາ ຂາດເຫຼືອອີ່ຫຍັງບໍ່ ແລ້ວເຮົາສາມາດຊ່ວຍອີ່ຫຍັງໄດ້ບໍ່ເບື້ອງຕົ້ນເນາະ ເຮົາກໍຕ້ອງມາເບິ່ງກ່ອນ ມາສຳຫຼວດກ່ອນພີ່ນ້ອງເນາະ. ຢູ່ໆເຮົາຊິຊື້ເຄື່ອງຊື້ຂອງມາໂລດ ໂດຍທີ່ເຮົາບໍ່ໄດ້ມາສຳຫຼວດນີ້ ມັນເປັນໄປບໍ່ໄດ້ແມ່ນບໍ່ພີ່ນ້ອງເນາະ. ເຮົາກໍຕ້ອງມາສຳຫຼວດວ່າບ່ອນຢູ່ບ່ອນເຊົາມັນເປັນຈັ່ງໃດແຫຼະ ສົມມຸດວ່າຝົນຕົກຟ້າລົງເດ້ ແລ້ວລາວມາຢູ່ນີ້ແຕ່ດົນປານໃດຫັ້ນນາ ເຮົາກໍຕ້ອງມາເບິ່ງນຳກັນພີ່ນ້ອງເອີຍ. ອັນນີ້ເຈົ້າຂອງຖຽງນາເພິ່ນ ເຖິ ໃຜຊິໄລຟ໌ສົດນະ? ໂອ້ ໝານ້ອຍນີ້ ດິນເຈົ້າບໍ່ອ້າຍ? ເພິ່ນມາອາໄສເຈົ້າບໍ່? ເອີ ສະບາຍດີອ້າຍ. ຈັ່ງໃດຈັ່ງວ່າມາແບບນັ້ນເນາະ? ເພິ່ນເປັນຄົນທາງໃດອ້າຍ? ຄົນໃນບ້ານນີ້ແລ້ວ ມັນ ລາວເອົາເມຍເນາະ. ເອີ ເອົາເມຍຢູ່ພຸ້ນ ນາຄຳພັນພຸ້ນ. ລາວເອົາເມຍນະ ເມຍຕາຍແລ້ວມາ. ເມຍລາວຕາຍ? ເອີ ແມ່ເຖົ້າກໍຕາຍ. ໂອ້ ມາຫາແມ່ທາງນີ້ ເພິ່ນແມ່ຕາຍ. ມາຫາແມ່ທາງນີ້ ແມ່ຕາຍ ບາດນີ້ບໍ່ຢູ່. ເອົາເລີຍ ແຮງເວົ້າໜັກບາດນີ້ ເບິດທີ່ເພິ່ງເນາະ. ເບິດແລ້ວ ເບິດບ່ອນເພິ່ງບ່ອນອີ່ແລ້ວ ເລ່ລ່ອນໄປທຸກທີ່ ບໍ່ມີຈຸດໝາຍ. ໂອ້ ເລ່ລ່ອນໄປທົ່ວທີບເລີຍ. ເພິ່ນລະເລີຍມານີ້ ຂໍອາໄສກັບເຈົ້ານີ້ເນາະ. ເອີ ເຫັນເຂົາ ເຂົາມາຢູ່ນີ້. ດີເຮົາບອກອາໄສກໍຂຶ້ນນອນຢູ່ກອງເຟືອງພຸ້ນກໍຍັງດີ ເຮົາບອກອາໄສກໍໄດ້. ກອງເຟືອງມັນນອນບໍ່ໄດ້ ມັນໄຫ້. ໃສ່ເຄື່ອງຕະຫຼອດຢູ່ເນາະ. ລົງອັນນັ້ນເນາະ ລົງນອນຢູ່. ໄປມັນຍັງ ລູກມັນຜ້າຫົ່ມມັນຖືໄປນຳ ບ່ອນໃດຜູກອູ້ນອນກໍຜູກໃຫ້ ໄປເຮັດງານນຳເຂົາ. ເລາະເນາະ ບໍ່ມີທາງກິນເນາະ. ບໍ່ມີເລີຍ. ໄປໄດ້ກິນໄປວັນໆກໍເອົາເນາະ ອຶດເວົ້າ. ແຕ່ດົນແລ້ວບໍ່ລາວມາຢູ່ນີ້? ກໍບໍ່ເຫິງປານໃດ ກໍເກືອບຈະໄດ້ປີພຸ້ນແຫຼະ. ມັນກໍສາດ ມັນກໍຮຸບໄປພຸ້ນ. ຢູ່ຊິໄດ້ຢູ່ດົງໃຫຍ່ດົງຊິໄປ. ແຄ່ນີ້ເນາະ ມາຢູ່ນີ້ ເພາະວ່າມັນໃກ້ກອງນ້ຳ. ໂດຍ. ເຂົາຢາກນ້ຳເຂົາຍວກກິນ. ຢູ່ເທິງລຳບາກຢູ່ເນາະ. ໂອ້ ຕາຍ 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 ແບບນີ້ກໍມີເນາະ. ເຈົ້າຜູ້ເຮືອນໃກ້ແລ້ວ ເບິ່ງເດັກນ້ອຍຊ່ອຍກັນເນາະ. ບໍ່ຢູ່ໃດ໋. ຮະ? ບໍ່ຢູ່. ພໍ່ໄປທາງໃດໄປທາງນັ້ນ. ພໍ່ໄປທາງໃດເອົາໄປນຳເດ້. ຈັກປີແລ້ວເດັກນ້ອຍ? ຮອດບໍ່ 2 ປີເຮີ. 2 ປີປາຍ 3 ປີແລ້ວບໍ່? ຜູ້ນີ້ຍ່າງ. ໂອ້ຍ ກະບາບເນາະ. ເອີ ຜູ້ນີ້ຍ່າງຫັ້ນ. ພວກຕອນມັນເອົາມານະ ຊິບໍ່ໃຫຍ່ປານໃດເນາະ. ເອີ ບໍ່ທັນໄດ້ຫັນ. ພຸ້ນແຫຼະ ບ້ານເມຍມັນກໍໄດ້ ຢູ່ບ້ານນາຄຳພັນ ຢູ່ແຂວງຄຳມ່ວນ. ເມຍຕາຍ ມາວ່າຊິມາເພິ່ງແມ່ຢູ່ເຮືອນ ແມ່ກໍຕາຍອີກ. ແມ່ກໍຕາຍອີກ. ເອີ ຜູ້ນ້ອຍໆນັ້ນບໍ່? ເອີ ນັ້ນແຫຼະລູກມັນ. ເອີ ທີດຽວ ໄປເອົາເມຍຕິ ໄປເອົາເມຍ ບັດມາທາງເມຍໄປທາງນັ້ນຕາຍ ບັດມາຢູ່ກັບແມ່ ກັບແມ່ຕາຍອີກ. ຄອບຄົວເມຍກໍໄປນີ້ ນີ້ ມີຫຍັງຄອບຄົວເມຍກໍໄດ້. ໂອ້ ມີໄຮ່ມີນາໄດ້ຫາກ. ມີກໍຖືວ່າດອກ ຄືນາເຮົາດຽວນີ້ບໍ່ມີຮອດນ້ຳ ຝົນຊິຕົກດຳເລີຍນີ້. ອັນ ເວົ້າງ່າຍໆ ລາວເປັນຄົນເຕັມຮ້ອຍຢູ່ບໍ່? ເອີ ເຕັມຮ້ອຍແລ້ວ. ຮ້ອຍຢູ່ເນາະ. ເອີ ຮ້ອຍມັນນະ. ໂອ້ ເຕັມຮ້ອຍຢູ່. ຫັ້ນນະ ມາແລ້ວເດ້ນະ. ໂດຍ ໂດຍ. ມັນດຳນາໃນນີ້ ໃນນາເຂົາແມ່ນເກດ ນີ້ ດຳໃນນີ້ເນາະ. ດຳນາໃນນີ້. ເອົາໄປນຳສາດກໍໄດ້ ໄປປູໃຫ້ລູກມັນນອນ. ລາວມາແລ້ວບໍ່? ລາວມາຢູ່ບໍ່? ອອກມາແລ້ວບໍ່? ເຮົາລ້າງ ເຮົາອາບນ້ຳກ່ອນ. ເອີ ເພາະວ່າອັນນັ້ນນະ ອັນໝູ່ຂ້ອຍກໍຊິມາຄືກັນ ເຂົາເຈົ້າລອງພາກັນລອງຊ່ອຍລາວເບິ່ງເນາະ ລາງເທື່ອມີບ່ອນຢູ່ບ່ອນເຊົາ ຫຼືວ່າມີຢູ່ມີກິນ ກໍໄຄກວ່າເດ້. ແຕ່ກ່ອນຂ້ອຍກໍເຄີຍເຂົ້າມາຢູ່ ແຕ່ກ່ອນ ຂ້ອຍເຄີຍເຂົ້າມາເຮັດກະຕູບໃຫ້ແມ່ເຖົ້າຄຳຈັນຫັ້ນແຫຼະ ແຕ່ກີ້ ເອີ ດົນຫຼາຍປີແລ້ວ. ແມ່ລາວມາດົນແລ້ວ ແຕ່ເຮັດຢູ່ໃຫ້ແມ່ເຖົ້າຄຳຈັນຢູ່. ແມ່ນ. ອັນນີ້ລະຫາກະມາ ມາແຕ່ບ້ານເມຍ ນີ້ຫາກະມາ. ໂດຍ ໂດຍ. ປີຜົມນີ້ລະ 2 ປີນີ້ ມາກໍແບບມັນໄປວັນນີ້ແລ້ວ ໄປຫາຮັບຈ້າງນະ. ໂອ້ ສະບາຍດີຄົນນ້ອຍ. ສະບາຍດີ. ເອົ້າ ສະບາຍດີເດ້ຕິ. ອຸ້ຍ ສະບາຍດີ. ເອີ ເອົາໂທລະສັບໃຫ້ເຄື່ອງໜຶ່ງເດີ ຄ່າສະບາຍດີ. ນີ້ນະລູກມັນ. ເອີ ບໍ່ໄດ້ໄດ້ ນ້ອຍໆເນາະ. ເອີ ມັນບໍ່ຢູ່ນຳ ຖາມມັນ ຄຳຜູ້ມັນບໍ່ຂີ້ຢ້ານ ມັນເວົ້າວ່າແມ່ມັນຕາຍ. ເພາະວ່າ 2 ປີປາຍບັກນີ້ເນາະ. ມັນເວົ້າໄດ້ແນ່. ເຈັບຕີນບໍ່ຈັກ. ສາມແລ້ວບໍ່? ເອົາ ອີນາງເນີຍເນາະ ສ່ຳອີນາງເນີຍແຫຼະ. ເອີ 3 ປີ. ຊື່ຈັ່ງໃດບັກຫຼ້າເຈົ້າ? ບອກໄວ້ລູກ ບອກເພິ່ນໄວ້ລູກ. ໂອ້ຍ ຢາກະ ບອກເພິ່ນ. ເຈົ້າຊື່ວ່າໃດລູກຫຼ້າ? ບອກຊື່ໃຫ້ເພິ່ນແດ່. ຮະ? ຈັກບາກເພຍຂໍມັນວ່າລືມ. ນ້ຳ ນ້ຳ ເອົາເຂົ້າເສີມມາຄົນກິນ. ມັນບໍ່ກິນ. ເບິ່ງເອົາມາອອກດູມືນະບັກຫຼ້າ. ເອົາ ເອົາດູ ຢ່າລອງໄຫຼແມ່. ເອີ ຂອງໝອກຢູ່ເປັນຕາອີ່ຕົນພີ່ນ້ອງເນາະ. ນີ້ ແມ່ກໍຕາຍ ແມ່ກໍຕາຍ ແມ່ຕາຍ ແມ່ເຖົ້າກໍຕາຍແລ້ວ ບໍ່ມີຜູ້ລ້ຽງ. ນີ້ ທ່ານເຂົາກໍເອົາໄວ້ດອກ. ບ້ານພຽງກໍບ້ານມັນ ບ້ານນາຄຳພັນ ນາຄຳພັນແຫຼະ. ບາດນີ້ລະຢູ່ມາລະ ຕະກີ້ນະແມ່ເຖົ້າລ້ຽງເລີຍ. ຄຳຫຼ້າເອີຍ ຄຳວ່າເຈົ້າ ແມ່ຕາຍແຕ່ນ້ອຍໆ ບໍ່ໄດ້ ກໍເມຍລະເຈົ້າລ້ຽງຊ່ອຍ ແຕ່ນ້ອຍໆ ແມ່ຕາຍນະ. ມັນວ່າລະຜູ້ໜຶ່ງນາຜົວເມືອ ຜົວລະບໍ່ມີຜູ້ລ້ຽງ ເອົາ. ປັ່ນນາງນ້ອຍ ໄປນຳພໍ່ແລ້ວ ເອົ້າ ປັ່ນນາງນ້ອຍ ເອົາລະໜຶ່ງ ປັນນ້ອງກິນເດີ ເອົາໜຶ່ງ ເຮັດໃດເອົາເພິ່ນ ເຮັດໃດລູກ ເອົາ ເອົານະ ເຮັດໃດໂຮງຮຽນ ສະບາຍດີ ເອົາອັນໜຶ່ງເດີ ເອົາ ໂຫໜຶ່ງ ເອົາ ທີ່ແທ້ຄືກັນຫັ້ນລະນາງເອີຍ ໂຕໃດກໍໄດ້ ຄົນສີມັນຊື່ໆ ໂອ້ ດີເດີພີ່ນ້ອງ ທີ່ແທ້ພໍໄດ້ຢູ່ດິນເຈົ້າເນາະ ຂ້ອຍລະເອີ້ນເອົາລູກເອີຍ ອີ່ຕົນເນາະ ແມ່ນ ເອີ້ນເອົາ ເອີ້ນມາແວ່ ໂດຍ ບາດນີ້ຄຳວ່າຊິນັ້ນກໍ ຊາມມັນມີຄອບມີຄົວຊະໄປ ຊາມມັນມີບ່ອນຢູ່ບ່ອນເຊົາ ໂອ້ ສະບາຍດີເດີບ່າວ ນັ້ນເດ້ ລູກຊາຍ ເອົາລະ ທູອາຕິ ທູເດີລູກຫຼ້າ ທູເດີ ທູເປັນບໍ່? ນີ້ຊະ ເອົ້າ ເຈົ້າອຸ້ມຫຍັງກິນນີ້? ອຸ້ມຜ້າບໍ່? ແພບໍ່? ເອົາ ບັກຫຼ້າ ກິນຂະໜົມໄປ ໄປນັ່ງກິນຂະໜົມຢູ່ພຸ້ນກໍໄດ້ໄປ. ເບິ່ງນ້າບ່າວແກະໃຫ້ເດີ ເອົາບໍ່? ນ້າບ່າວແກະໃຫ້ບໍ່? ຫື? ຈັກປີແລ້ວເຈົ້ານາຍ? 7 ໂອ້ ນ້ອງຂ້ອຍອີກເນາະ ໂອ້ຍ ອ້າວ ໂອ້ ມາແຕ່ໃສອ້າຍ? ດຳນາບໍ່? ເປັນແນວໃດຄືມາໄດ້ມາຢູ່ນີ້ນີ້? ມາແຕ່ບ້ານນີ້. ເມຍເຈົ້າຕາຍບໍ່? ໂດຍ. ເປັນແນວໃດຄືຕາຍຫັ້ນນະ? ກິນຜິດ. ກິນຜິດກຳນີ້ບໍ່? ໂດຍ. ລະບ້ານເກີດເຈົ້ານີ້ເນາະ? ໂອ້ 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 ໂດຍ ໂດຍ ພີ່ນ້ອງ ເບິ່ງ ຂໍອະນຸຍາດເດີ. ມື້ກີ້ນີ້ເຈົ້າໄປຮັບຈ້າງບໍ່? ໄປຮັບຈ້າງ. ມື້ເທົ່າໃດເຂົາເຈົ້າຈ້າງ? ມື້ລະແສນ ບ້ານຕົວເອງ. ມື້ລະແສນ. ແລ້ວລູກເຈົ້າເດ ເຈົ້າເອົາໄປແລ້ວເຈົ້າໄວ້ໄປໃດ? ປະມັນຫຼິ້ນເດ້. ປະຫຼິ້ນຕາມຮົ່ມ. ໂດຍ ເຈົ້າກໍດຳນາ. ໂດຍ. ແພງບໍ່ລູກນີ້? ແພງເດ້. ໄດ້ຜູ້ດຽວນີ້ບໍ່? ໂດຍ ໄດ້ຜູ້ດຽວນີ້. ມື້ຄືນນີ້ພາລູກນອນຢູ່ໃສນະ? ນອນຢູ່ນີ້? ນອນນີ້ແລ້ວກໍຕອນເຊົ້າແລ້ວໄປ. ຕອນເຊົ້າກໍໄປ. ໂດຍ. ຊີວິດພໍ່ລູກອ່ອນ ຂ້ອຍສອບຖາມທາງເຈົ້າຂອງຖຽງເພິ່ນວ່າ ເຈົ້ານີ້ ທຳອິດນະ ເມຍເຈົ້າລະກິນຜິດ ແລ້ວເມຍເຈົ້າເສຍ. ໂດຍ. ຕໍ່ມາລະແມ່ເຖົ້າບາດນີ້. ໂດຍ. ແລ້ວລະເຈົ້າລະເລີຍມາຢູ່ນຳແມ່ເຈົ້າ ແລ້ວແມ່ເຈົ້າກໍເສຍອີກ ແມ່ນບໍ່? ໂດຍ. ແລ້ວພີ່ນ້ອງເຈົ້າເດ ບໍ່ມີບໍ່? ມີແຕ່ພີ່ນ້ອງຫ່າງ. ແບບວ່າພີ່ນ້ອງແທ້ໆນະບໍ່ມີ? ໂດຍ. ຊື່ແນວໃດນະເຈົ້ານະ? ຄຳຫຼ້າ. ຄຳຫຼ້າ. ໂດຍ. ບັດນ້ອງເດັກນ້ອຍເດ? ແມັກ. ນ້ອງແມັກ. ໂດຍ. ໂອ້ ແບບມາແຕ່ກີ້ນະ ເຈົ້າຢູ່ໃສ ມາແລກໆນະ? ມາກໍຢູ່ຕາມນັ້ນນີ້ ຍ່າງໄປ. ຍ່າງໄປ ຄ່ຳໃສນອນນັ້ນ? ໂດຍ. ຄ່ຳໃສນອນນັ້ນ ແລ້ວລະເລີຍມາຢູ່ກອງເຟືອງບາດນີ້. ຈັກຄືນແລ້ວເຈົ້າມາຢູ່ນີ້? ດົນເຕີບແລ້ວ. ເປັນເດືອນແລ້ວ? ໂດຍ ກວ່າເດືອນແລ້ວ. ກວ່າເດືອນອີກ. ຄ່ຳໃສເນາະ ຍາມນາບໍ່ສູ່ນອນປານໃດນອນ. ຍາມນານະເຈົ້າໄປນອນຢູ່ໃສ? ນອນໄປຕາມແບບເຂົາໃຫ້ນອນແລ້ວກໍນອນ ດຳນາໃສກໍ. ຖຽງ ຮັບຈ້າງຖຽງ ແລ້ວເຈົ້ານອນຮອດໂພນພຸ້ນບໍ່ເດ? ນອນພີ້ແລ້ວ ກາງເວັນມັນແດດ ນອນພີ້ແລ້ວມັນກໍ ເດັກແມ່ເຖົ້າລາວ. ເຮັດໄດ້ຈ້ະ. ໄປຫຍັງແມ່ເຖົ້ານະ? ເອົາເຂົ້າມາໃຫ້ຫຼານແລ້ວ ຂ້ອຍນີ້ແຫຼະເອົາໃຫ້ກິນແຕ່ລະມື້ນະ. ບາງເທື່ອກໍເຊົ້າຫາກິນມາພຸ້ນແຫຼະລູກ. ຕິເດີ. ຄັນມັນມີໄດ້ຈ້ະ ເພື່ອລາງເທື່ອໄປຮັບຈ້າງກໍໄດ້ກິນເຂົ້າກໍໄດ້ ບໍ່ໄປຮັບຈ້າງກໍໄດ້ກິນ ຄືວ່ານີ້ແຫຼະລູກ. ໂອ້ ອະນາດໃຈພີ່ນ້ອງເອີຍເນາະ. ມັນໃຫ້ເຂົ້າແຫ້ງ ມັນຊິມີຫຍັງນີ້ນະ ເຂົ້າແຫ້ງນີ້ນະ. ມັນເລົ່າໃຫ້ລູກມັນ. ມາ ນ້ຳບ່າວແກະໃຫ້ອີກມາ. ໂອ້ ໂຕນ້ອງນ້ອຍ ນ້ອງເບົາລິບໍ່ຢາກໃຫ້ນ້ອງນ້ອຍເພິ່ນເຂົ້າກ້ອງ ເຂົ້າກ້ອງແລ້ວມັນສ່ຽງຕໍ່ການຜິດກົດຊຸມຊົນ ຮະ. ແລ້ວແຕ່ເຂົາເຈົ້າ ເລີຍ ເອົາແມ່ ເອົາ ກິນ ກິນບັກຫຼ້າ ກິນໂລດ ມື້ໜ້ານະບ່າວຊິເອົາມາໃຫ້ຫຼາຍກວ່ານີ້. ເອົາພວກອັນນັ້ນ ກິນແລ້ວພວກເຂົ້າ ເອົາພວກເຂົ້າລູກ ເອົາພວກປັ່ນເຂົ້າລູກ. ກິນຂະໜົມ ດຽວມາດູລະ. ເອົາພວກປັ່ນເຂົ້າກິນກັບຂະໜົມແນ່. ເຕີ ມາແມ່ ລູກຊາຍ ຢາກໄບ້ໄດ້ບັດ. ມາເຮືອນພໍ່ແມ່ເຈົ້າໄດ້ຫຍັງ? ເຮືອນພໍ່ເຂົາໄປນັ້ນ ເຂົາລະຢູ່ເນາະ ພີ່ນ້ອງເຂົາເລີຍ. ເຈົ້າບໍ່ມີເອງເນາະ ບໍ່ມີຂອງຕົວເອງ. ໂດຍ. ໂດຍ ໂດຍ ເສື້ອຜ້າເດ້ ມີຕິດຕົວນີ້ບໍ່? ມີຕິດຕົວມັນນີ້ແຫຼະ ປຽກກໍຢູ່ນີ້. ເດ້ ແມ່ເຖົ້າລາວເອົາເຂົ້າມາໃຫ້ກິນ. ຜ້າຫົ່ມກໍປຽກເອົາໄປຕາກ ກັບຕົງເສື້ອຜູ້ໃດມາຂອງໄວ້ນັ້ນ. ຍາມຝົນຕົກຝົນລິນເດ້ ເຈົ້ານອນແບບນີ້ນະ ມັນຈະຢູ່ຈັ່ງໃດ? ກໍທີ່ພີ້ຝົນຕົກແລ້ວກໍແລ່ນເຂົ້າ ເສື້ອຫົ່ມ ຝົນແຮງກໍແລ່ນເຂົ້າບ່ອນຫົ່ມພຸ້ນ. ໂອ້ ຄັນຝົນຕົກແຮງຫວ່າງໃດມັນອັນນັ້ນກໍຫຍັບຫາຫວ່າງມັນນັ້ນ. ໂດຍ. ກອດໄວ້ບໍ່ລູກ? ໂດຍ. ໂອ້ ມາກໍໄດ້ ກັນຊິເລ່ງເຂົ້າຊົນນ້ຳຂ້ອຍກໍແລ້ວ. ໂອ້ ຕິໂຕ ຂະໜາດໃຈ. ເລ່ງເຂົ້າຊົນນັ້ນແຫຼະ ຊາເສຍອດ. ໃຜເອົາມາຂັງໃຫ້ເຈົ້ານີ້ ເຈົ້າບໍ່? ເຂົາຕັ້ງເຂົາຕາໃຫ້. ໂອ້ ຢູ່ກັບລູກອີ່ຫຼີພີ່ນ້ອງເອີຍ ເບົາລິ ອີ່ຕົນແຮງ ອີ່ຕົນແຮງເຫຼືອເກີນ. ເປັດບໍ່ບັກຫຼ້ານ້ອຍ ເປັດບໍ່ກີ້? ຮະ ຕິໂຕ ສົມມຸດວ່າມີຜູ້ໃຫຍ່ຄົນເພິ່ນ ຜູ້ໃຈດີເພິ່ນຢາກຊື້ບ່ອນຢູ່ບ່ອນນອນ ໝອນມຸ້ງໃຫ້ເຈົ້ານີ້ ເຈົ້າຊິເອົາບໍ່? ເອົາ. ຢາກໄດ້ບໍ່? ຢາກໄດ້ແຫຼະ. ຜ້າຫົ່ມແບບນີ້ນະ ເຈົ້າຍັງບໍ່ໄດ້ເລີຍບໍ່? ຍັງ. ພວກສາດພວກຫຍັງນີ້ ມີສາດຜືນດຽວນີ້ຮະ? ໂດຍ. ອັນນີ້ພີ່ນ້ອງ ມີສາດຜືນດຽວນີ້ ເອົາມາແຕ່ໃສຜືນດຽວນີ້? ເຂົາເອົາໃຫ້. ເຂົາເອົາໃຫ້? ໂດຍ. ພີ່ນ້ອງເອີຍ ຕາອີ່ຕົນ ຕາກະບາບ. ກິນກະພາດຽວ ກິນນ້ຳກອກອີກໄດ້ລູກເອີຍ. ໂອ້ ກິນນ້ຳກອກບໍ່ ແມ່ເຖົ້າກໍໄດ້. ແຊບຫັ້ນແລ້ວ ແຕ່ກ່ອນຊຸມລູກກໍກິນນ້ຳກອກຄືກັນແຕ່ກ່ອນນະ. ນັ່ງຢູ່ ນັ່ງຢູ່. ໃຄແນ່ແຕ່ມາຢູ່ນີ້ໃກ້ນ້ຳກອກເນາະ. ໂດຍ. ພໍໄດ້ໃກ້ນ້ຳກອກ ມາຢູ່ນີ້ນະ. ເວລາໄປຮັບຈ້າງທຳງານແລ້ວ ເພິ່ນເອົາເຂົ້ານ້ຳໃຫ້ ແລ້ວຂ້ອຍເປັນຜູ້ໜຶ່ງໃຫ້ເລີຍ. ຮັບຊາວບ້ານເພິ່ນເອົາເຂົ້າໃຫ້ເຈົ້າບໍ່? ມັນຍາກແຫຼະ ຂ້ອຍນີ້ແຫຼະເປັນຜູ້ໜຶ່ງແກງໃຫ້ມັນນະ. ນອນຢູ່ໂພນ ຂ້ອຍເຫັນໃນຄລິບເຂົາເຈົ້າ ແລ້ວກໍອີ່ຕົນ ຂ້ອຍກໍໄດ້ ຜູ້ໃຫຍ່ໃຈດີ ເພິ່ນແມ່ຮັກກັບເອື້ອຍຮັກຂ້ອຍ ແລ້ວເພິ່ນໃຫ້ຂ້ອຍມາຖາມເຈົ້າວ່າ ບ່ອນຢູ່ບ່ອນນອນເດ້ ສົມມຸດວ່າມີຜູ້ເພິ່ນຊື້ໃຫ້ ແລ້ວເຈົ້າບໍ່ມີຫຍັງຫັ້ນນະ ຂາດເຫຼືອອີ່ຫຍັງບໍ່ ໂຕທີ່ມັນບັນເທົາທຸກເຈົ້າກ່ອນ. ໂດຍ. ມີຫຍັງຊັ້ນແຫຼະ ເສື້ອຜ້າໜ້າແພບໍ່? ມີຫຍັງ ມີແຕ່ແບບນີ້. ມີເທົ່າແຕ່ເສື້ອຜ້າຄາຄິງນີ້. ໂດຍ ມີແຕ່ເປັນເສື້ອຜ້າກັບ ຜ້າກັບຜືນດຽວ. ຕິໂຕ ກະບາບ ກະບາບ ພີ່ນ້ອງເອີຍເນາະ. ສົງສານນະ ສົງສານບ່ອນລ້ຽງລູກນ້ອຍນີ້ແຫຼະ ເບົາອີ່ຫຼີນະ ອຶ້ງແຮງບ່ອນລ້ຽງລູກນ້ອຍ. ຂະໜາດເຮົາເອງນີ້ ລູກເຮົາໄຂ້ຊື່ເຮົາຍັງອຸກແລ້ວ ອັນນີ້ໃຄແນ່ແຕ່ເພິ່ນບໍ່ໄຂ້ບໍ່ໜາວເນາະ. ໂດຍ. ເພິ່ນເຄີຍຖາມຫາແມ່ຢູ່ບໍ່? ບໍ່ເຄີຍ. ບໍ່ເຄີຍ? ໂດຍ. ສາເຫດທີ່ຢູ່ໃນນີ້ກໍຍ້ອນວ່າ ຜູ້ເປັນເມຍນັ້ນດ່ວນຈາກໄປ ແລ້ວກໍແມ່ເຖົ້າກໍຈາກໄປ ແລ້ວກໍ ໂດຍ ແມ່ແທ້ໆກໍມາຈາກໄປອີກ. ໂດຍ. ຄຳຫຼ້ານີ້ພີ່ນ້ອງເນາະ ແຕ່ວ່ານ້ອງນຸ່ງກໍບໍ່ມີ ເອື້ອຍນ້ອງກໍບໍ່ມີ. ມີແຕ່ມັນຫ່າງໆ ເຂົາໄປສູ້ຖືກັນ. ເວົ້າງ່າຍໆຊະ ບໍ່ມີແບບອ້າຍນ້ອງແທ້ໆ ຄານຕາມຫຼັງກັນນີ້ບໍ່ມີ. ມີແຕ່ມັນບໍ່ຖືກກັນປານໃດ. ມີກໍບໍ່ຖືກກັນ. ໂດຍ. ຈັກຄົນແຫຼະ? ສອງຄົນເນາະ. ມີແຕ່ເຈົ້າກັບເພິ່ນ? ໂດຍ. ອ້າຍຫຼືນ້ອງ? ເອື້ອຍ. ເອື້ອຍ. ໂດຍ. ມັນໄປສູ່ຖືກກັບລູກກັບຜົວເຂົາລະຢ່າ. ເວົ້າງ່າຍຊະ ເຮົາເປັນຄົນທຸກເນາະ. ໂດຍ. ເຮົາເປັນຄົນທຸກລະໝູ່ ມາ ມາ ບ່າວແກະໃຫ້ເບິ່ງລະ ມາລຸງແກະໃຫ້ມາ. ແຊບບໍ່? ເຈົ້າແຊບບໍ່? ແຊບແມ່. ໂດຍ ແມ່ນບໍ່ລະ? ມື້ໜ້ານຳບ່າວຊິເອົາມາໃຫ້ຫຼາຍໆເດີ. ເອົ້າ ກິນໂລດ ກິນໂລດ ກິນໂລດ. ໂອ້ ທີດຽວ ໂອ້ ຕິດກະເປັນຢູ່ໃດ໋ ອ້າຍຄຳຫຼ້າເພິ່ນກະໄດ້ພີ່ນ້ອງເນາະ. ໂອ້ ທີດຽວ ດຽວຂ້ອຍຊິພາໝູ່ຄູ່ມາ ແລ້ວກະມາສຳພາດເຈົ້າເດີ ຢ່າພາໄປໃສເດີມື້ນີ້ເດີ. ໂດຍ ໂດຍ. ແບບວ່າບາງເທື່ອມີຜູ້ຫຼັກຜູ້ໃຫຍ່ຜູ້ໃຈດີເພິ່ນຊ່ອຍເຈົ້າກະມີໃດ໋. ເຮົາບໍ່ໄດ້ ອັນນັ້ນ ທ່ານເຈົ້າບໍ່ອອກກ້ອງ ກະບໍ່ມີຜູ້ຊ່ອຍ. ອັນນີ້ຄືເຈົ້າຢູ່ແບບນີ້ນີ້ ຂ້ອຍຮູ້ສຶກວ່າຂ້ອຍອີ່ຕົນເຈົ້າອີ່ຫຼີ ຢູ່ແບບນີ້ນະ ຢູ່ແບບນີ້ນະ ເດີອ້າຍເດີ. ໂດຍ. ຢູ່ ຂ້ອຍມາສອບຖາມເຈົ້າ ສາດ ຜ້າຫົ່ມ ແພປົກ ມຸ້ງ ມຸ້ງກະບໍ່ໄດ້ຂາດບໍ່ມຸ້ງ? ມຸ້ງກະມຸ້ງນ້ອຍ. ມຸ້ງນ້ອຍ. ໂດຍ. ເຕັມຢູ່ບໍ່ນີ້? ໄດ້ເທົ່າແຕ່ນີ້ແຫຼະ. ໄດ້ເທົ່າແຕ່ນີ້? ໂດຍ. ບໍ່ຫຸ້ມກັນຊ້ຳ? ບໍ່ຫຸ້ມ. ເຈົ້ານອນບໍ່ໄດ້ຈ້ະ ກອດໄວ້ບໍ່ລູກ? ໂດຍ. ລູກເຂົານອນແລ້ວກະຢ່າ. ເອົ້າ ຈັ່ງວ່າແທ້ ເຈົ້ານອນນອກມຸ້ງ? ໂດຍ. ໃຫ້ລູກນອນ? ໂດຍ. ອະນາດໃຈເລີຍ ອະນາດໃຈເລີຍ. ນ້ອງລະ ອີ່ມແລ້ວບໍ່ລະ? ກິນໃຫ້ເບິດກ່ອນ ກິນໃຫ້ເບິດແລ້ວເກັບໄວ້ກິນອີກຂະໜົມນີ້. ດີໃຈບໍ່ລູກໄດ້ກິນຂະໜົມອັນນີ້? ໂດຍ. ອັນນີ້ ລອຍຍິ້ມຂອງອ້າຍເພິ່ນ ເບິ່ງລູກ ຫົວໃຈເຈົ້າເດ້ນີ້ເນາະ ໝາກຫົວໃຈເຈົ້າເດ້ນີ້ ຢູ່ໄດ້ຍ້ອນເພິ່ນນີ້ໄດ້ນີ້ເນາະ. ໂດຍ. ເສື້ອຜ້ານ້ອງເພິ່ນເດ້ ບໍ່ມີບໍ່? ຈັກຫຼິ້ນວານນີ້ ຈັກໄປຖິ້ມໃສ ຍັງແຕ່ເສື້ອ. ຍັງແຕ່ເສື້ອ. ໂດຍ. ໜັກໜາເບົາອີ່ຫຼີແຕກເລີຍ. ມື້ອື່ນເບົາອີ່ຫຼີຊິຫາເສື້ອກັບໂສ້ງມາໃຫ້ນ້ອງເພິ່ນ. ເອົາບໍ່ຫຼາຍເສື້ອນະ? ເສື້ອກັບໂສ້ງເອົາບໍ່? ເອົາບໍ່? ເຈົ້າຢາກໄດ້ບໍ່? ເຈົ້າຢາກໄດ້ບໍ່ເສື້ອກັບໂສ້ງ? ຢາກໄດ້ບໍ່? ດຽວມາດູ. ທີດຽວ ລາວຄືຊິຢາກໄດ້ຢູ່ ຂ້ອຍວ່າ. ມີແຕ່ວ່າຈັ່ງຊັ້ນລະອ້າຍເດີ ເປັນກຳລັງໃຈໃຫ້ເດີ. ຂ້ອຍເປັນກຳລັງໃຈໃຫ້ເຈົ້າ. ມີແຕ່ວ່າດຽວລໍເບິ່ງມື້ອື່ນພຸ້ນລະ ຄັນຂ້ອຍມາ ຂ້ອຍກະຊິຊື້ອັນເສື້ອຜ້າມາໃຫ້ຄົນນ້ອຍກ່ອນ ແນວໃດກະໄດ້. ຄົນນ້ອຍນີ້ ປູ່ລາວບໍ່ມີແນວຫົ່ມນີ້ ຢ້ານລາວເປັນໄຂ້ໄດ໋ ກາງຄ່ຳກາງຄືນເນາະ. ມີເກີບຢູ່ບໍ່ເຈົ້າ? ມີຢູ່ເນາະ ເກີບເນາະ. ເອົາ ໂອເຄເດີອ້າຍເດີ ບັດນີ້ເດີ. ໂດຍ ຈັ່ງໃດກະຢູ່ດີມີແຮງ ເຈົ້າກະໄດ້ ໂດຍ ສູ້ຕໍ່ໄປ. ມີແຕ່ວ່າບໍ່ຟ້າວໃຫ້ໄປໃສເດີບັດນີ້ເດີ. ໂດຍ ໂດຍ ຖ້າໝູ່ຄູ່ຂ້ອຍມາກ່ອນ. ໂດຍ ໝູ່ຄູ່ຂ້ອຍກຳລັງເດີນທາງມາຮອດບ້ານນາຫົວຂົວ ເພິ່ນວ່າເພິ່ນໂທມາ ພີ່ນ້ອງເອີຍເນາະ. ໂດຍ ລໍກ່ອນ ບໍ່ຟ້າວໄປໃສ ໄດ້ຢູ່ດອກ ແນວນັ້ນແນວນີ້ ມຸ້ງໝອນກະໄດ້ ຫຼາຍຄົນຫຼາຍຊ່ອຍ. ຜູ້ໜຶ່ງໄດ້ແນວໜຶ່ງ ຜູ້ໜຶ່ງໄດ້ແນວໜຶ່ງ. ໂອເຄ ບາດນີ້ອ້າຍ ສະບາຍດີ. ເອົາ ພີ່ນ້ອງເດີ ຂອບໃຈຫຼາຍໆ ເບິດສູ່ຜູ້ສູ່ຄົນ. ບາດນີ້ໜ້າສົງສານເດັກນ້ອຍ ແລະ ເບົາອີ່ຫຼີກະໄດ້ເນາະ ບໍ່ໄດ້ເຫັນເຄສແບບນີ້ແຕ່ດົນແລ້ວ ຖືວ່ານ້ຳຕາຈົນເກືອບໄຫຼເລີຍ ເບົາອີ່ຫຼີນະເນາະ. ເອົາ ບາດນີ້ພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ.